ກາບສະບາຍດີເບິດສູ່ຜູ້ສູ່ຄົນເດີ ພີ່ນ້ອງທັງຝັ່ງໄທ ແລະກະຝັ່ງລາວ ແລະກະພີ່ນ້ອງທາງຕ່າງປະເທດເນາະ. ມື້ນີ້ກະເລີກງາມຍາມດີເນາະທຸກຄົນ. ມື້ສາວພາດີໃຈທີ່ສຸດນະທຸກຄົນ. ສາວພາຊິໄດ້ເຮັດຕາມຄວາມຝັນຂອງສາວພານະ. ສາວພາມັກທີ່ສຸດຄືການໄດ້ຖ່າຍຄລິບເນາະທຸກຄົນ. ການຖ່າຍຄລິບ ການຖ່າຍວິດີໂອຫັ້ນນະທຸກຄົນ ສາວພາມັກທີ່ສຸດ. ສາວພາກໍເລີຍທຳຕາມຄວາມຝັນຕົວເອງຫັ້ນນະທຸກຄົນ. ສິ່ງທີ່ສາວພາມັກທີ່ສຸດຄືການຖ່າຍຄລິບນະທຸກຄົນ. ສາວພາກໍຊິທຳຕາມຄວາມຝັນຂອງຕົວເອງເນາະ. ສາວພາກໍໄດ້ສັ່ງມັນມາແລ້ວນະທຸກຄົນ. ມາລຸ້ນນຳກັນວ່າມັນຄືຫຍັງນະທຸກຄົນ. ສາວພາກໍຊິມາແກະໃຫ້ທຸກຄົນໄດ້ເບິ່ງເນາະທຸກຄົນ ວ່າມີຫຍັງ ທຳຕາມຄວາມຝັນຫັ້ນນະ. ມາເບິ່ງນຳກັນນະທຸກຄົນ. ຄວາມຝັນເລັກໆນ້ອຍໆຂອງສາວພາເອງດອກເນາະທຸກຄົນເນາະ. ສາວພາມັກໃນດ້ານນີ້ນະທຸກຄົນ. ສາວພາກໍເລີຍສັ່ງມັນມາຊະ. ສຳລັບສາວພາກໍລາຄາມັນກໍຊິສູງແດ່ນະທຸກຄົນ. ສູງກໍສັ່ງມາເນາະທຸກຄົນ ໃຈເຮົາມັກ. ມັນມີສອງກ່ອງເນາະທຸກຄົນ. ໂອ້ ສາວພາດີໃຈແຮງນະທຸກຄົນ. ບໍ່ຄິດບໍ່ຝັນວ່າຕົວເອງຊິໄດ້ເຮັດຕາມໃຈຕົວເອງສັກຄັ້ງໜຶ່ງໃນຊີວິດຫັ້ນນະເນາະທຸກຄົນ. ໃຜເປັນຄືສາວພານີ້? ປິດໄວ້ເລີຍ. ເປີດໄດ້ແລ້ວທຸກຄົນ. ມາລຸ້ນນຳກັນນະທຸກຄົນວ່າມັນຄືຫຍັງເດ້. ທຳຕາມຄວາມຝັນວ່າຊັ້ນ. ແນວນີ້ແຫຼະຄວາມຝັນຂອງສາວພາກັນນະທຸກຄົນ. ມັນຄືວ່າແພັກດີນະທຸກຄົນ ແພັກດີດີ ຈົນເປີດບໍ່ຢາກໄດ້ນະທຸກຄົນ. ແພັກມາດີແຮງ. ໂອ້ ກຸ້ມແກະ. ມາລຸ້ນນຳກັນເນາະທຸກຄົນວ່າມັນຄືອີ່ຫຍັງເດ້. ມັນຄືກ້ອງອັດວິດີໂອເນາະທຸກຄົນ ທີ່ສາວພາສັ່ງມານະທຸກຄົນ. ມາໄວ້ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງເນາະທຸກຄົນ ເພາະວ່າກ້ອງສາວພາ ກ້ອງໂທລະສັບສາວພານະ ມັນບໍ່ແຈ້ງບໍ່ຊັດນະທຸກຄົນ. ສາວພາຊິມາລອງຖ່າຍເບິ່ງວ່າມັນຊິແຈ້ງຊິຊັດບໍ່ເນາະທຸກຄົນ. ສິ່ງທີ່ສາວພາມັກທີ່ສຸດນີ້ແຫຼະທຸກຄົນເອີຍ ຄືການຖ່າຍຄລິບຖ່າຍວິດີໂອໃຫ້ພີ່ນ້ອງໄດ້ເບິ່ງນະທຸກຄົນ. ມາເບິ່ງນຳກັນເດີວ່າສາວພາ ຍາມສາວພາອັດວິດີໂອບັດນີ້ມັນຊິຊັດຢູ່ບໍ່ເນາະທຸກຄົນເນາະ. ເພາະວ່າກ້ອງສາວພານະ ມັນບໍ່ຊັດບໍ່ແຈ້ງນະທຸກຄົນ. ສາວພາກໍເລີຍສັ່ງແບບນີ້ມານະທຸກຄົນ. ບໍ່ຮູ້ວ່າມັນຊິໃຊ້ດີບໍ່ເນາະທຸກຄົນເນາະ. ໂອ້ຍ ສາວພາດີໃຈສຸດໆເລີຍທຸກຄົນ. ບໍ່ຮູ້ວ່າໃຊ້ແບບໃດນະ ສາວພາກໍຍັງໃຊ້ບໍ່ເປັນນະທຸກຄົນ. ຄັ້ງແລກໃນຊີວິດນະທຸກຄົນ ທີ່ວ່າສັ່ງແບບນີ້ມາ ຂອງແບບນີ້ນະທຸກຄົນ. ທີ່ວ່າທຳຕາມໃຈຕົວເອງສັກຄັ້ງຫັ້ນນະ. ອັນນີ້ມັນຄືອີ່ຫຍັງເນາະທຸກຄົນເນາະ. ໂອ້ ອັນນີ້ມັນຄືຂາຕັ້ງກ້ອງນະທຸກຄົນ. ອັນນີ້ມັນຄືຂາຕັ້ງກ້ອງນະທຸກຄົນ ຂາຕັ້ງກ້ອງນີ້ນະທຸກຄົນ. ມາລຸ້ນນຳກັນເນາະ ວ່າສາວພາຖ່າຍຄລິບບັດນີ້ມັນຊິແຈ້ງຊິຊັດບໍ່ເນາະທຸກຄົນເນາະ. ສາວພາດີໃຈສຸດ.